ເບິ່ງກັນເດີ ສຽງໄມສຽງຫຍັງໄດ້ບໍ່? ຄືຊິໄດ້ແຫຼະເນາະ. ສະບາຍດີອ້າຍລາວໄບເກີ ສະບາຍດີລຸງໂພເນາະ. ເອົາ ສະບາຍດີພ້ອມກັນເບິດທຸກຄົນທຸກທ່ານເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕ. ສະບາຍດີອາເມລິກາ ສະບາຍດີທຸກທ່ານເດີພີ່ນ້ອງເດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ມາແລ້ວພີ່ນ້ອງ ຂໍຮ້ອງເພງຊາດກ່ອນເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ມື້ນີ້ປະເດັນທີ່ຈະເວົ້ານັ້ນ ມີສອງປະເດັນປະມານນັ້ນ. ຈະເຂົ້າໜຶ່ງປະເດັນລາວ ແລ້ວກໍຈະຕໍ່ໄປໃສ່ຢູເຄຣນ ເລື່ອງສັນຕິພາບ ເລື່ອງອາເມລິກາສົ່ງເຈົ້າໜ້າທີ່ລະດັບສູງທາງການທະຫານໄປກຸງຄຽບ ຣັດເຊຍບໍ່ຍອມຖອຍ ແລ້ວກໍຈະເວົ້າເລື່ອງປີລົດຂອງຢູເຄຣນຍອມເສຍສະຫຼະສອງຄົນ. ຂໍສະແດງຄວາມເສຍໃຈ ແລະ ໄວ້ອາໄລນຳນັກລົບຜູ້ກ້າຫານ ໄດ້ບິນຕົງເຊິ່ງມົສກູດ້ວຍມິກ 29 ສອງລຳ ສອງຄົນອາສາສະໝັກໄປເອງ ນຳເອົາລະເບີດໄປລົງທີ່ມົສກູ ໃສ່ກະຊວງປ້ອງກັນປະເທດຂອງຣັດເຊຍ ໝຸ່ນອຸ້ຍປຸ້ຍ. ແຕ່ວ່າສອງຄົນນັ້ນເສຍສະຫຼະ ເສຍສະຫຼະໂຕເອງ ໜີມາບໍ່ລອດ ກັບຂາກັບ ຕອນໄປບໍ່ເປັນຫຍັງ ຕອນມາຕອນກັບເສຍເນາະ. ອັນນີ້ເປັນຂ່າວ ຂ່າວດ່ວນ ຂ່າວລັບ. ແລ້ວກະຈະມາເວົ້າເລື່ອງເຈົ້າຍິງໄອໂກະ ຄືຊິກັບໄປແລ້ວ ມື້ນີ້ກັບໄປແລ້ວ ເພາະມື້ວານ ມື້ວັນທີ 20 ນັ້ນ ຍັງໄປຫຼວງພະບາງ ໄປທ່ຽວວັດຊຽງທອງ ໄປທ່ຽວຫຼາຍໆບ່ອນ ນ້ຳຕົກ ພູສີ ໄປເບິດແຫຼະ. ໄປສະຖານທີ່ໃດໆກໍໄດ້ໄປ ແຕ່ທີ່ໄປສຳຄັນທີ່ສຸດ ແມ່ນໄປພະລາຊະວັງຂອງຫຼວງພະບາງ. ໃນທີ່ສຸດກໍໄດ້ໄປພະລາຊະວັງຂອງຫຼວງພະບາງ. ແລ້ວມັນມີຄວາມໝາຍຫຍັງໄປວັງຫຼວງພະບາງນັ້ນ? ກັບແລ້ວແມ່ນແຫຼະ. ສື່ສານຫຍັງທີ່ໄປວັງຫຼວງພະບາງນັ້ນ? ສະບາຍດີສົມພອນ ສະບາຍດີທຸກທ່ານເດີພີ່ນ້ອງເດີ. ສື່ສານເຖິງຄວາມສຳພັນກັບຄົນລາວ ຕັ້ງແຕ່ອະດີດເຖິງປັດຈຸບັນ. ຍີ່ປຸ່ນຍັງໃຫ້ການສະໜັບສະໜູນລາວມາຕະຫຼອດ. ແຕ່ບໍ່ຄິດວ່າລາວແດງຈະກ້າຕົວະ ຈະຕົວະພະອົງ ວ່າພະອົງບໍ່ຮູ້ຫຍັງຫັ້ນນະ. ຢ່າລືມວ່າລະດັບເຈົ້າຍິງທີ່ມີພໍ່ມີແມ່ ເປັນຕະກຸນຄຸນຊາດ ເປັນເຊື້ອພະວົງ ເປັນຄວາມສຳພັນພິເສດກັບລາຊະວົງລາວຢູ່ແລ້ວແຕ່ກ່ອນກໍໄດ້. ຍີ່ປຸ່ນກໍທວງຕະຫຼອດ ເວົ້າຕະຫຼອດ ເລື່ອງວ່າທວງຫາເຈົ້າຊີວິດ ທວງຫາອົງມົງກຸດລາຊະກຸມານ ທວງຫາພະຍາດຕິວົງທັງຫຼາຍ ຍີ່ປຸ່ນທວງຕະຫຼອດ. ແຕ່ລາວແດງເຮັດໜ້າດ້ານໜ້າມຶນ ເຮັດໜ້າດ້ານໜ້າມຶນ ວ່າບໍ່ເຫັນ ບໍ່ຮູ້ ບໍ່ຈັກ ບໍ່ຮູ້ມື້ຕາຍ ຕາຍມື້ໃດກໍບໍ່ຮູ້ ສົບຢູ່ໃສກໍບໍ່ຮູ້. ລາວແດງເຮັດໜ້າດ້ານໜ້າມຶນ ແຕ່ຍຸກນີ້ມັນບໍ່ໄດ້ແລ້ວ. ຍຸກນີ້ແມ່ນມັນບໍ່ໄດ້ແລ້ວ ຊິຕົວະຫັ້ນນະ. ຕົວະໄປເທົ່າໃດກໍຍິ່ງທຳລາຍໂຕເອງ ນອບນ້ອມຖ່ອມຕົນເທົ່າໃດກໍຍິ່ງທຳລາຍໂຕເອງ ຍິ່ງທຳຄວາມເສື່ອມເສຍ. ຍິ່ງບິດເບືອນຄວາມຈິງ, ບໍ່ກ້າເວົ້າຄວາມຈິງ ເພາະຢ້ານຄວາມຈິງ. ສະບາຍດີສົມຊາຍ, ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ສະບາຍດີທ່ານເຣນີ, ສະບາຍດີທ່ານເທນເນາະ. ບໍ່ກ້າເວົ້າຄວາມຈິງ ເພາະຢ້ານຄວາມຈິງນັ້ນມາຫຼອກໂຕເອງ, ກໍເລີຍຫຼອກຜູ້ອື່ນພີ່ນ້ອງ, ຫຼອກເຈົ້າຍິງໄອໂກະ ວ່າອັນນີ້ຄືຫໍພິພິທະພັນ. ນຳສະແດງເຈົ້າຍິງໄປແລ້ວວ່າຫໍພິພິທະພັນ, ບໍ່ກ້າເວົ້າວ່າອັນນີ້ແມ່ນວັງລາຊະວັງຂອງພະເຈົ້າຊີວິດ, ຂອງພະເຈົ້າແຜ່ນດິນທີ່ໄດ້ສະຫວັນນະຄົດໄປແລ້ວ. ນີ້ແຫຼະ ເຖິງແມ່ນຈະຕາຍໄປແລ້ວກໍຕາມ, ດວງວິນຍານຂອງພະອົງສື່ສານກັນແນ່ນອນ. ນີ້ນະ ຈະໄປເບິ່ງໂລດ, ເຈົ້າຟ້າຊາຍ ອົງມົງກຸດລາຊະກຸມານໄປຢ້ຽມຢາມຍີ່ປຸ່ນ, ຍີ່ປຸ່ນມາຢ້ຽມຢາມລາວ, ໃຫ້ການຊ່ວຍເຫຼືອກັນມາ, ພົວພັນກັນມາ. ເຈົ້າແຂວງກະຕົວະ, ເຈົ້າເມືອງກະຕົວະ, ອີຄວາຍຕູ້ກະຕົວະ, ຕົວະວ່າອັນນີ້ແມ່ນຫໍພິພິທະພັນ. ປານວ່າເພິ່ນຊິບໍ່ມີບັນທຶກໄວ້ວ່າອັນນີ້ແມ່ນວັງ. ສະບາຍດີນ້ອຍ. ເພິ່ນໄປຕົວະເຂົາ, ເພິ່ນວ່າອັນນີ້ບໍ່ແມ່ນວັງ. ເຈົ້າຍິງໄອໂກະກໍຖາມວ່າ ອັນນີ້ວັງບໍ່? ວັງເກົ່າບໍ່? ເພິ່ນຖາມ. ສະບາຍດີໂຣເບີດ. ອັນນີ້ແມ່ນວັງເກົ່າບໍ່? ອັນນີ້ແມ່ນບໍ່ບ່ອນນັ້ນ ພະເຈົ້າແຜ່ນດິນລາວຢູ່ນັ້ນແຕ່ກ່ອນນັ້ນນະ? ທ້າວລາວແດງກໍຕົວະວ່າ ອັນນີ້ບໍ່ແມ່ນວັງ, ອັນນີ້ແມ່ນຫໍພິພິທະພັນ. ເຈົ້າຍິງໄອໂກະກໍໄດ້ຖາມໄປອີກວ່າ ຫໍພິພິທະພັນອັນຫຍັງ? ສະແດງຫຍັງໃນຫໍພິພິທະພັນນີ້? ກໍເລີຍແນມໄປເຫັນເຄື່ອງເກົ່າເຄື່ອງແກ່, ຕຽງນອນ, ບ່ອນນັ່ງ, ພາບທີ່ພໍ່ຕົວເອງເຄີຍນັ່ງ, ເຄີຍມາຢ້ຽມຢາມ, ທີ່ປູ່ຕູ້ຂອງຕົວເອງເຄີຍມາຢາມ, ແຕ່ບໍ່ເຫັນເຄື່ອງອະລິສະຍາພອນ, ບໍ່ເຫັນເຄື່ອງທີ່ວ່າຍີ່ປຸ່ນເອົາໃຫ້. ເຄື່ອງທີ່ຍີ່ປຸ່ນຖວາຍໃຫ້ວາດວັງນັ້ນໄປໃສເບິດ? ຄັນວ່າຫໍພິພິທະພັນຄືບໍ່ມີເຄື່ອງຖວາຍ, ເຄື່ອງທີ່ຍີ່ປຸ່ນຖວາຍມາ? ສະບາຍດີໄຊຄຳ. ເຈົ້າຍິງໄອໂກະຕັ້ງຄຳຖາມຢູ່ໃນໃຈເບິດແຫຼະ. ເຈົ້າຍິງໄອໂກະຕັ້ງຄຳຖາມ. ດັ່ງນັ້ນການຕົວະ ພີ່ນ້ອງ, ການຕົວະການຫຼອກ ມັນຍິ່ງຂາຍໜ້າໂຕເອງ, ຍິ່ງທຳໃຫ້ໂຕເອງນັ້ນຕົກຕ່ຳ ພີ່ນ້ອງ. ຟັງຊົວມິດຕະຣັງ ລຸງໂພບອກວ່າ, ສະບາຍດີລຸງໂພເດີ. ແກ້ວໄກສອນ ພົມວິຫານ ຕອບຄຳຖາມຂອງປະທານາທິບໍດີຟຣັງຊົວ ມິດຕະຣັງ 1985 ວ່າທັງສອງພະອົງສິ້ນພະຊົນຍ້ອນໄວຊະລາ. ນັ້ນ ເຈົ້າຊິຕົວະເກັ່ງປານໃດກໍຕົວະ, ນັກຕົວະ. ໃຫ້ເຈົ້າຕົວະໄປໂລດ. ໂລກນີ້ເຂົາບໍ່ໄດ້ຕາບອດ, ໂລກນີ້ເຂົາບໍ່ໄດ້ຫູໜວກ. ປະຫວັດທຸກຢ່ອມຫຍ້າເຂົາບັນທຶກໄວ້. ເຈົ້າຍິງໄອໂກະມາກໍບັນທຶກໄວ້, ເຈົ້າຊີວິດມາກໍບັນທຶກໄວ້, ອົງຊາຍຂອງຍີ່ປຸ່ນມາກໍບັນທຶກໄວ້, ອົງຍິງມາກໍບັນທຶກໄວ້, ບັນທຶກໄວ້ຢູ່ໃນວັງ ແລະ ຂອງຂວັນທີ່ໃຫ້ມານັ້ນ ບໍ່ເຫັນຂອງຍີ່ປຸ່ນ, ບໍ່ໄດ້ບັນທຶກໄວ້ໃນຫໍພິພິທະພັນ, ບໍ່ມີຂອງຂວັນທີ່ຍີ່ປຸ່ນໃຫ້ມາແກ່ລາວ. ເຈົ້າຍິງໄອໂກະກໍກັບໄປປະເທດຍີ່ປຸ່ນແລ້ວ ກໍເລົ່າຕໍ່ພໍ່ຕໍ່ແມ່ຟັງວ່ານ້ຳຕາຕົກ, ເຫັນແລ້ວນ້ຳຕາຕົກ, ແຕ່ຈະຕ້ອງອົມຍິ້ມ, ຈະຕ້ອງອົມຂົມຂື່ນໄວ້, ຈະຕ້ອງງຽບໄວ້, ຈະຕ້ອງນິ່ງໄວ້. ພະອົງນິ່ງໃຈໄວ້, ซ่ອນຄວາມເສົ້າໄວ້ຢູ່ໃນໃຈເລິກໆ ໃນໃບໜ້າອັນຂາວງາມຜ່ອງໃສ, ซ่ອນຄວາມເສົ້າຄວາມໝອງ, ซ่ອນຄວາມເສຍໃຈໄວ້, ซ่ອນນ້ຳຕາໄວ້. ພະອົງຫຼິ້ນການທູດທີ່ສະຫງ່າງາມ ໃນລະບອບປະຊາທິປະໄຕຂອງຍີ່ປຸ່ນ, ລະບອບທີ່ງົດງາມຂອງຍີ່ປຸ່ນ ກັບລະບອບຂອງງົດງາມທີ່ປະເທດລາວ. ລາວແດງເອົາເຊື້ອພະວົງໄປຂ້າ ໄປເຂັ່ນຂ້າຮາວີ, ຫາວ່າເປັນສັກດິນາ, ຫາເລື່ອງໃສ່ວ່າເປັນສັກດິນາ, ຫາເລື່ອງໃສ່ວ່າເປັນຄົນບໍ່ດີ, ຂາຍຊາດ ຂາຍບ້ານ ຂາຍເມືອງ. ຟັງດີໆ, ຫາເລື່ອງໃສ່ເພິ່ນ ວ່າເພິ່ນສໍ້ລາດບັງຫຼວງ ທັງໆທີ່ໄປເຮັດນາກິນ, ທັງໆທີ່ເງິນນັ້ນ ເງິນລັດຖະບານປະຈັກລາວໃຫ້ແຕ່ກ່ອນນັ້ນ ໃຫ້ພະອົງນັ້ນນະ ເດືອນໜຶ່ງ 200,000 ກີບ. ດຽວນີ້ 200,000 ກີບ ພວກເຈົ້າຊື້ຫຍັງໄດ້ແດ່? ຮະ? ຖາມເບິ່ງເດີ ຖາມຄົນລາວທັງເບິດປະເທດ ທັງທົ່ວໂລກນີ້ນະ ເງິນປະຈຳພະອົງນັ້ນ ສຳລັບເງິນວຽກງານພະອົງຮັບແຂກຕ່າງປະເທດ ເປັນໜ້າຕາຂອງບ້ານເມືອງ ພະອົງຍອມໃຊ້ແຕ່ 200,000 ກີບ. ງົບປະມານ 200,000 ກີບແມ່ນບໍ່ລຸງໂພ? ຊິໄປຢາມແຂວງໃດ ແຂວງນັ້ນກໍຕ້ອງໃຊ້ຈ່າຍໃຫ້ຈັ່ງໄດ້ໄປ, ຄັນບໍ່ໃຊ້ຈ່າຍໃຫ້ກໍບໍ່ໄດ້ໄປ. ພະອົງບໍ່ມີງົບປະມານ, ພະອົງບໍ່ໄດ້ຟຸມເຟືອຍ, ພະອົງກຸ້ມຕົນເອງ, ເພິ່ງຕົນເອງ, ເຮັດນາເຮັດສວນໝາກສົ້ມໂອ. ນີ້ແຫຼະ ຍີ່ປຸ່ນໃຫ້ການຊ່ວຍເຫຼືອມາຕະຫຼອດ, ແຕ່ດຽວນີ້ເອົາໄປຂາຍໃຫ້ຈີນແລ້ວ. ເສົ້າບໍ່? ເສົ້າທີ່ສຸດ. ຍີ່ປຸ່ນກໍເສຍໃຈແຫຼະ, ຕ້ອງເສຍໃຈແນ່ນອນ. ສະບາຍດີລູກຫຼານຈາກຍີ່ປຸ່ນເນາະ. ແມ່ນແລ້ວ. ດັ່ງນັ້ນພີ່ນ້ອງ, ການມາຢ້ຽມຢາມລາວຄັ້ງນີ້ຂອງເຈົ້າຍິງໄອໂກະນັ້ນ ມີຄວາມໝາຍຫຼາຍທີ່ສຸດ, ຕົບໜ້າພວກລາວແດງຫຼາຍທີ່ສຸດ ວ່າເຊື້ອພະວົງນັ້ນສະຫງ່າງາມ ທຽບເທົ່າກັນ. ຂ້າພະເຈົ້າກໍເອົາຮູບໃຫ້ພວກທ່ານເຫັນແລ້ວວ່າ ຮະ? ພວກທ່ານເຫັນແລ້ວຕິ? ຮູບເຈົ້າຍິງລາວກັບເຈົ້າຍິງຍີ່ປຸ່ນ ງາມທຽບເທົ່າກັນ, ສະຫງ່າລາສີທຽບເທົ່າກັນແມ່ນບໍ່? ພວກທ່ານກໍເຫັນແລ້ວແມ່ນບໍ່? ນີ້ ເອົາຈັ່ງຊີ້ຊະ ປິ່ນກ່ອນເດີ ປິ່ນກ່ອນເດີ. ປິ່ນບໍ່ໄດ້ຫວາ? ເອົາຈັ່ງຊີ້ແຫຼະ ເອົາຈັ່ງຊີ້ແຫຼະ ເຫັນຈັ່ງຊີ້ແຫຼະກໍແລ້ວເນາະ. ຂ້າພະເຈົ້າເອົາອອກໜ້າປົກຢູ່ແລ້ວແຫຼະ ພວກທ່ານກໍເຫັນແລ້ວ. ແຕ່ວ່າຄວາມງາມ, ຄວາມສະຫງ່າລາສີ, ຄວາມສະຫງົບສະຫງ່ຽມ ນີ້ ຄວາມສະຫງົບສະຫງ່ຽມຂອງເຈົ້າລາວ ແລະ ຄວາມສຳພັນພິເສດທີ່ມີມາຕະຫຼອດ. ເຈົ້າຊີວິດປະເທດລາວນີ້ຊື່ສັດແມ່ນ, ບໍ່ຮັ່ງບໍ່ມີ, ງົບປະມານມີແຕ່ 200,000 ກີບ, ເຫັນແລ້ວແມ່ນບໍ່ ສຽງແກ້ວ? ເຂື່ອນໄຟຟ້ານ້ຳງື່ມກໍຍີ່ປຸ່ນສ້າງໃຫ້, ລາວແດງເອົາໄປຂາຍໃຫ້ຕ່າງຊາດ. ດັ່ງນັ້ນເຈົ້າຍິງຍີ່ປຸ່ນມາຄັ້ງນີ້ ຄັ້ງທຳອິດໃນປະຫວັດສາດ, ຄົນລາວກໍນິຍົມເບິດປະເທດ. ແຕ່ວ່າເສຍດາຍ ໄດ້ເຄົາລົບເຈົ້າຍິງປະເທດອື່ນ, ເພື່ອນຂອງພະລາຊະວົງ, ເພື່ອນຂອງເຈົ້າຟ້າຊາຍ, ເພື່ອນຂອງເຈົ້າຍິງທັງຫຼາຍ, ລູກຫຼານຂອງພະຍາຕິວົງ. ນີ້ພີ່ນ້ອງ ເຫັນແລ້ວເສົ້າໃຈແມ່ນບໍ່? ແລ້ວເພິ່ນກໍແລ່ນເຮັດທຸກສິ່ງທຸກຢ່າງພີ່ນ້ອງ. ແຕ່ວ່າມີຄວາມພາດຫຼາຍຢ່າງແຫຼະ. ຊິນອບນ້ອມປານໃດ ເພື່ອຢາກໄດ້ການຊ່ວຍເຫຼືອຈາກເຈົ້າຍິງ ໃນການຊ່ວຍເຫຼືອຄົນເສອອງຄະ, ງົບປະມານ, ຢາກໄດ້ເງິນງົບປະມານມາແລ້ວ ເອົາບໍ່ໄປໃຊ້ ບໍ່ໄປເຮັດ, ເອົາມາແບ່ງປັນກັນກິນ. ແນ່ນອນ ສິ່ງສັກສິດພີ່ນ້ອງ ຄັ້ງນີ້ນະ ສິ່ງສັກສິດຈະນ້ອມບັນດົນຈິດໃຈ ບັນດານຈິດໃຈຂອງຄົນ